າຍດີທ່ານຜູ້ຊົມ ທຸກຄົນ ທຸກເພດ ທຸກໄວ ບໍ່ວ່າຈະຢູ່ແຫ່ງຫົນໃດໃນໂລກ. ລາວ PPF ເປັນລາຍການຂອງຄົນລາວອົບພະຍົບ ອອກອາກາດຈາກສະຫະລັດອາເມລິກາ ສົ່ງເຖິງຄົນລາວທີ່ຢູ່ທົ່ວໂລກ. ທ່ານຜູ້ຊົມ, ອະນາຄົດຂອງເມືອງລາວເປັນສິ່ງສຳຄັນສຳລັບຄົນລາວເຮົາທຸກຄົນ, ບໍ່ວ່າຈະຢູ່ໃນ ຫຼື ຈະຢູ່ນອກເມືອງລາວ. ແຕ່ກ່ອນຈະເວົ້າເລື່ອງອະນາຄົດ, ກໍມາເບິ່ງຄືນຫຼັງນຳກັນໜ້ອຍໜຶ່ງ. 50 ປີແລ້ວທີ່ພັກ ແລະ ລັດ ໄດ້ເອົາລັດທິຄອມມູນິດເຂົ້າມາຄອບງຳເມືອງລາວ. ຄົນລາວນັບແຕ່ເໜືອຕະຫຼອດໃຕ້ໄດ້ຖືກໜີບໃຫ້ຍອມຮັບເອົາລັດທິຄອມມູນິດ. ມີປາບຄົນລາວທີ່ພັກ ແລະ ລັດບໍ່ມັກ ຫຼື ພັກ ແລະ ລັດສົງໄສ. ເມື່ອເປັນດັ່ງນີ້, ຄົນລາວທີ່ຖືກບີບຄັ້ນຈຳນວນໜຶ່ງກໍຕັດສິນໃຈລັກລອບໂຕນໜີອອກເມືອງລາວ, ໂຊໄປຕາຍເອົາດາບໜ້າ, ແລ້ວກາຍເປັນພວກລາວນອກ ຢູ່ບ້ານເພິ່ນເມືອງທ່ານຈົນຮອດທຸກມື້ນີ້. ຫຼາຍຟ້າຫຼາຍປີໄດ້ຜ່ານໄປ, ແຕ່ພວກລາວນອກກໍຍັງບໍ່ລືມເມືອງລາວ. ພໍຕັ້ງໂຕໄດ້ແລ້ວກໍມີຫຼາຍຄົນຄິດຢາກກັບໄປສ້າງສາເມືອງລາວ, ໂດຍລືມຄີງວ່າເມືອງລາວຍັງເປັນຄອມມູນິດຢູ່. ເມື່ອພັກ ແລະ ລັດຮູ້ຈຸດອ່ອນຂອງພວກລາວນອກດັ່ງນີ້, ກໍຟ້າວສົ່ງຄົນລາວໃນມາເກ້ຍກ່ອມພວກລາວນອກ, ທັງເຊື້ອເຊີນວ່າ ມາໂລດ, ປ່ຽນແລ້ວ, ຍິນດີຕ້ອນຮັບໂຕລ່າ. ຕັ້ງໃຈຟັງໃຫ້ດີ, ຍິນດີຕ້ອນຮັບໂຕລ່າ, ບໍ່ໄດ້ຕ້ອນຮັບຄົນລາວນອກ. ຍ້ອນດັ່ງນີ້ຈຶ່ງມີລາວນອກຫຼາຍຄົນຫູກາຍ ຕົກເປັນເຫຍື່ອຂອງພັກ ແລະ ລັດ ເພາະຮັກເມືອງລາວ. ເຂົ້າທຳນອງຮັກຫຼາຍຈົນຕາບອດຫູໜວກ. ນີ້ເປັນເລື່ອງເສົ້າ, ແຕ່ກໍເປັນຄວາມຈິງ. ຂ້າພະເຈົ້າ ສີໃບ ສົນທະນີ ໂຄສົກ ຂໍເຊີນທຸກຄົນເຂົ້າສູ່ລາຍການ. ຫົວຂໍ້ໃຫຍ່ທີ່ຈະເວົ້າໃນມື້ນີ້ແມ່ນເລື່ອງການສຶກສາໃນເມືອງລາວ. ນີ້ເປັນເລື່ອງເກົ່າ, ແຕ່ໄດ້ເອົາມາເວົ້າອີກ, ເພາະຄົນລາວຢູ່ເມືອງລາວດຽວນີ້ໄດ້ເຫ່ກັນໃຫ້ນິຍົມວັດຖຸສົມບັດເປັນໃຫຍ່. ມີສົ່ງເສີມກັນໃຫ້ເຮັດທຸກວິທີເພື່ອຄູນຮັ່ງຄູນມີ, ໂດຍບໍ່ຫ່ວງສັງຄົມວັດທະນະທຳ, ບໍ່ຫ່ວງກົດໝາຍ, ບໍ່ຫ່ວງສິນລະທຳ. ມີຫຼາຍຄົນໄດ້ປະຖິ້ມຄວາມເປັນລາວ, ເພາະຄິດວ່າລ້າຫຼັງບໍ່ທັນສະໄໝ. ນອກນີ້ກໍບໍ່ມີຜູ້ໃດສົນໃຈເລື່ອງຄວາມຮູ້, ເລື່ອງການສຶກສາ. ອາດຈະເປັນຍ້ອນດັ່ງນີ້ ຈຶ່ງມັກມີຂ່າວບໍ່ຈົບບໍ່ງາມອອກຈາກເມືອງລາວເປັນປະຈຳ. ເວົ້າງ່າຍໆໃຫ້ເຂົ້າໃຈ, ຖ້າຄົນມີສະຕິປັນຍາ ຈະມີຈິດສຳນຶກ, ຮູ້ດີຮູ້ຊົ່ວ, ຮູ້ຖືກຮູ້ຜິດ, ຈະມີຄວາມຮັບຜິດຊອບ, ຈະມີອາຍ, ຈະບໍ່ຂາຍເນື້ອຂາຍໂຕ, ຂາຍຢາບ້າ, ຂາຍຊື່, ຂາຍສຽງ, ຂາຍກຽດ, ຂາຍຍົດໂຕເອງ ເພື່ອແລກເອົາວັດຖຸສົມບັດຈັກເທື່ອ. ທຸກມື້ນີ້ຄົນລາວບໍ່ວ່າຈະຢູ່ແຫ່ງຫົນໃດ ພາກັນຄິດວ່າການສຶກສາຢູ່ເມືອງລາວເປັນບັນຫາໜັກຫຼາຍແລ້ວ. ພັກ ແລະ ລັດແກ້ບໍ່ໄດ້, ບໍ່ຮູ້ແກ້, ບໍ່ມີປັນຍາແກ້. ຖ້າມີປັນຍາຄືຈະແກ້ແລ້ວ, ເພາະໄດ້ 50 ປີແລ້ວ. ໃນລາຍການມື້ນີ້ ລາວ PPF ໄດ້ຈັດເປັນພິເສດ, ເພາະມີຫຼາຍຄົນບອກວ່າຕ້ອງການຢາກຮູ້ໃຫ້ເລິກ. ຕົວຢ່າງ, ຢາກຮູ້ວ່າເປັນຫຍັງຈຶ່ງເປັນບັນຫາ? ບັນຫາເປັນແບບໃດ? ມີຫົນທາງຈະແກ້ໄຂໄດ້ບໍ່? ສະເໜີໃຫ້ທຸກຄົນຕັ້ງໃຈຟັງ, ເພາະເລື່ອງນີ້ສຳຄັນໃຫ້ອະນາຄົດຂອງເມືອງລາວ. ເມື່ອຟັງຈົບແລ້ວ, ຖ້າທ່ານມັກ ຫຼື ເຫັນດີນຳ, ກໍຢ່າລືມຍົກໂປ້ໃຫ້ລາວ PPF. ຢ່າລືມອອກຄຳເຫັນ, ຢ່າລືມແຊອອກໄປໃຫ້ຫຼາຍຄົນໄດ້ຍິນນຳ. ຂໍຂອບໃຈລ່ວງໜ້າ. ແຕ່ກ່ອນອື່ນກໍຂໍລຶ້ມຄືນເພື່ອບໍ່ໃຫ້ລືມ ສິດທິການປາກເວົ້າ ແລະ ການສະແດງອອກທາງດ້ານຄວາມຄິດ ຢູ່ສະຫະລັດອາເມລິກາ ທຸກຄົນມີສິດເທົ່າທຽມກັນ. ທ່ານຜູ້ຊົມ, ໃນເວລານີ້ການສຶກສາຢູ່ເມືອງລາວ ເບິ່ງຄືວ່າໄດ້ຖືກປ່ອຍປະລະເລີຍໄປຕາມບຸນຕາມກຳ. ແນ່ນອນ, ຜູ້ທີ່ຖືກກະທົບກໍແມ່ນເຍົາວະຊົນລາວ, ໂດຍສະເພາະພວກຢູ່ເຂດຊົນນະບົດ ແມ່ນຖືກໜັກກ່ອນພວກຢູ່ໃນເມືອງ, ເພາະບໍ່ໄດ້ເຂົ້າໂຮງຮຽນເທົ່າທີ່ຄວນ. ເມື່ອບໍ່ໄດ້ເຂົ້າໂຮງຮຽນກໍບໍ່ມີຄວາມຮູ້. ພໍໃຫຍ່ຂຶ້ນມາ, ຊອນບ່າວຊອນສາວກໍມັກຖືກຫຼອກ ເອົາໄປຂາຍເນື້ອຂາຍໂຕ, ຂາຍແຮງງານ ເປັນຂ້າທາດຄົນຊາດອື່ນ. ມີຫຼາຍຄົນເສຍຊີວິດ. ນີ້ເປັນຂ່າວທີ່ເຮັດໃຫ້ພວກເຫຼົ່ານອກເສົ້າໃຈ ແລະ ຄິດຢາກໄປຊ່ວຍ. ຜູ້ໃດກໍເວົ້າວ່າບໍ່ໜ້າເປັນໄປໄດ້, ເພາະເມືອງລາວຮັ່ງມີ, ມີຊັບໃນດິນ, ມີສິນໃນນ້ຳມາກມາຍ, ມີບໍ່ເງິນ, ມີບໍ່ຄຳ ແລະ ມີບໍ່ອື່ນໆນັບບໍ່ຖ້ວນ. ສາມາດເອົາມາໃຊ້ເປັນທຶນໃຫ້ເຍົາວະຊົນລາວມີຄວາມຮູ້, ມີການສຶກສາໄດ້ສະບາຍ. ຈຶ່ງມີຄຳຖາມຂຶ້ນວ່າ ເປັນຫຍັງພັກ ແລະ ລັດຈຶ່ງບໍ່ຊ່ວຍເຍົາວະຊົນລາວໃຫ້ມີອະນາຄົດ? ມີເຫຼົ່ານອກຜູ້ໜຶ່ງຕອບວ່າ ພັກ ແລະ ລັດຊ່ວຍບໍ່ໄດ້ ເພາະໂຕພັກ ແລະ ລັດກໍບໍ່ມີຄວາມຮູ້, ບໍ່ມີການສຶກສາຄືກັນ. ເຂົ້າທຳນອງ ຖ້າຜູ້ເປັນພໍ່ບໍ່ຮູ້ອ່ານໜັງສື, ເຮັດແນວໃດຈະສອນລູກໃຫ້ຮູ້ອ່ານໜັງສືໄດ້? ເມື່ອໄປຖາມຄົນລາວຢູ່ເມືອງລາວເລື່ອງການສຶກສາ, ກໍໄດ້ຄຳຕອບແຕກຕ່າງກັນ. ຄົນລາວທີ່ມັກພັກ ແລະ ລັດເວົ້າວ່າ ພັກ ແລະ ລັດສົ່ງເສີມການສຶກສາໃຫ້ໄປກ່ອນກ້າວໜຶ່ງຢູ່ແລ້ວ, ແຕ່ເປັນຍ້ອນພໍ່ແມ່ຕ່າງຫາກທີ່ບໍ່ສົ່ງລູກໄປໂຮງຮຽນ ເພາະເອົາໄວ້ໃຊ້ເຮັດວຽກ. ສ່ວນຄົນລາວທີ່ເປັນພໍ່ແມ່ພັດເວົ້າວ່າ ໃຫ້ສົ່ງໄປໃສ? ບໍ່ມີໂຮງຮຽນ, ຖ້າມີກໍຢູ່ໄກ, ບໍ່ມີຄູສອນ. ອີກຜູ້ໜຶ່ງເວົ້າວ່າ ທຸກ, ບໍ່ມີເງິນຊື້ເຄື່ອງນຸ່ງ, ຊື້ເກີບ, ຊື້ປຶ້ມສໍໃຫ້ລູກ, ອາຫານການກິນກໍລຳບາກ, ມີແຕ່ຢູ່ສືບມື້ສືບວັນເທົ່ານັ້ນ, ຕາຍແລ້ວກໍແລ້ວໄປ. ເລື່ອງຄວາມຮູ້, ຄວາມສະຫຼາດເອົາໄວ້ຕາມຫຼັງ. ນີ້ຈຶ່ງເປັນບັນຫາ ຄືປະຊາຊົນທຸກຍາກປາກໝອງ, ພັກ ແລະ ລັດບໍ່ໄດ້ຊ່ວຍອັນໃດ, ມີແຕ່ເວົ້າປາກກ້ຽງ. ນີ້ຖືວ່າເປັນກຳຂອງຄົນລາວ. ມີຫຼາຍຄົນຈັກຮູ້ວ່າ ມີແຕ່ເມືອງລາວນີ້ບໍທີ່ມີບັນຫາ? ປະເທດອື່ນເປັນແນວໃດ? ເມື່ອໄດ້ຍິນດັ່ງນີ້, ລາວ PPF ຈຶ່ງພາກັນຄົ້ນຄວ້າ, ແລ້ວກໍໄດ້ເລື່ອງເຍົາວະຊົນຢູ່ປະເທດມາລາວີ ເອົາມາເລົ່າສູ່ຟັງ. ແຕ່ຈະເລົ່າແບບຫຍໍ້. ຂໍເລີ່ມ. ມາລາວີຕັ້ງຢູ່ທະວີບອາຟຣິກາ. ສຳລັບຜູ້ບໍ່ຮູ້, ອາຟຣິກາເປັນທະວີບທີ່ມີຄົນດຳຢູ່ຫຼາຍສຸດ. ປີ ຄ.ສ. 1966 ມາລາວີໄດ້ຕັ້ງເປັນສາທາລະນະລັດມາລາວີ Republic of Malawi. ມາລາວີບໍ່ມີທາງອອກສູ່ທະເລ, ມີສາມເພື່ອນບ້ານຫ້ອມລ້ອມໄວ້ຄື ປະເທດຊຳເບຍ, ທັນຊາເນຍ ແລະ ໂມຊຳບິກ. ມາລາວີເປັນປະເທດນ້ອຍ, ມີຜືນແຜ່ນດິນປະມານເຄິ່ງໜຶ່ງຂອງດິນເມືອງລາວ, ແຕ່ມີປະຊາຊົນລື່ນເມືອງລາວສາມທົບ, ຄືມີປະມານ 20 ລ້ານຄົນ. ໃນປະຫວັດສາດ, ມາລາວີເຄີຍມີເສິກ, ເຄີຍຕົກຢູ່ກ້ອງຊາດອື່ນ. ໃນຕອນໜຶ່ງກໍຕົກເປັນຫົວເມືອງຂຶ້ນຂອງອັງກິດ. ຍ້ອນດັ່ງນີ້ ຄົນມາລາວີຈຶ່ງປາກພາສາອັງກິດໄດ້ ແບບດຽວກັບຄົນລາວປາກພາສາຝຣັ່ງໄດ້ແບບນັ້ນລະ. ມາລາວີຖືກຈັດຢູ່ກຸ່ມພວກປະເທດກຳລັງພັດທະນາ. ນີ້ແມ່ນເວົ້າງາມ. ຄຳວ່າກຳລັງພັດທະນາແປວ່າເປັນປະເທດທຸກຍາກ, ແຕ່ມາລາວີກໍບືນໂຕເອງໃຫ້ອອກຈາກທຸກ. ຖ້າເວົ້າເລື່ອງການສຶກສາ, ຢູ່ມາລາວີຂັ້ນປະຖົມບໍ່ໄດ້ຈ່າຍເງິນ. ລັດຖະບານປຸກໂຮງຮຽນໃຫ້, ແຕ່ໂຮງຮຽນບໍ່ມີໂຕະຕັ່ງ. ນັກຮຽນໄດ້ນັ່ງພື້ນດິນຮຽນໜັງສື. ນັກຮຽນມີນຸ່ງເຄື່ອງແບບ, ແຕ່ສ່ວນໃຫຍ່ບໍ່ມີເກີບຖື. ຍ້ອນທຸກຍາກ, ພໍ່ແມ່ຈຶ່ງໃຫ້ແຕ່ລູກຊາຍໄປຮຽນຂັ້ນມັດທະຍົມ. ສ່ວນລູກສາວເຖິງຈະຮຽນເກັ່ງ, ເມື່ອຈົບປະຖົມແລ້ວກໍໄດ້ອອກໂຮງຮຽນ, ເພາະຄອບຄົວບໍ່ມີເງິນຈ່າຍຄ່າໂຮງຮຽນຂັ້ນມັດທະຍົມໃຫ້. ແລ້ວເວລາກໍຜ່ານໄປ. 50 ປີຕໍ່ມາ, ໃນຕອນໜຶ່ງ ໄດ້ມີນັກຂ່າວຜູ້ໜຶ່ງໄປເຫັນລູກສິດມາລາວີນັ່ງຢູ່ພື້ນດິນຮຽນໜັງສື. ເມື່ອຜູ້ກ່ຽວກັບຄືນອາເມລິກາ, ກໍຈັດຕັ້ງອົງການການກຸສົນອັນໜຶ່ງຂຶ້ນ ໃນປີ ຄ.ສ. 2010 ເອີ້ນຊື່ໃຫ້ວ່າ Kids in Need of Desk ຂຽນຫຍໍ້ແມ່ນ KIND KIND ແປພາສາລາວໃຫ້ເຂົ້າໃຈແມ່ນ ອົງການນັກຮຽນຕ້ອງການໂຕະ. ຖືກແລ້ວ, ອົງການນີ້ມີຈຸດປະສົງຢາກໄດ້ໂຕະໄປໃຫ້ລູກສິດນັ່ງຮຽນໜັງສື. ມີປະສານງານກັບຫ້ອງການຢູນິເຊັບຂອງສະຫະປະຊາຊາດ, ມີຂໍບໍລິຈາກນຳສາທາລະນະ. ການບໍລິຈາກນີ້ກໍສຸດແລ້ວແຕ່ເຈົ້າສັດທາຈະຊ່ວຍ, ບໍ່ມີກຳນົດໃຫ້ໜ້ອຍໃຫ້ຫຼາຍ. ຍ້ອນໂຄງການອັນນີ້, ຄົນມາລາວີກໍມີວຽກເຮັດງານທຳ, ມີສິດສອນກັນໃຫ້ຮູ້ເຮັດໂຕະຕັ່ງໃຫ້ນັກຮຽນ. ໂຕະທີ່ເຮັດນີ້ໄດ້ອອກແບບໃຫ້ມີຕັ່ງຕິດນຳ, ແປວ່າ ຖ້າຍົກໂຕະ, ຕັ່ງກໍຈະຕິດໄປພ້ອມ. ເມື່ອເວົ້າເລື່ອງບໍລິຈາກ, ອົງການນີ້ໄດ້ອະທິບາຍແຈ່ມແຈ້ງວ່າ ຖ້າບໍລິຈາກ 113 ໂດລາ ຈະໄດ້ໂຕະໜຶ່ງໜ່ວຍ, ນັກຮຽນນັ່ງໄດ້ສອງຫາສາມຄົນ. ຖ້າບໍລິຈາກ 452 ໂດລາ ຈະຊ່ວຍນັກຮຽນໄດ້ 8 ຫາ 12 ຄົນ. ຖ້າຊ່ວຍ 3,200 ໂດລາ ຈະໄດ້ໂຕະໃຫ້ຫ້ອງຮຽນໜຶ່ງຫ້ອງ. ຖ້າຊ່ວຍ 39,900 ໂດລາ ຈະໄດ້ໂຕະໃຫ້ໂຮງຮຽນໜຶ່ງຫຼັງ. ຂໍຢ້ຳຄືນອີກບາດໜຶ່ງ. ຖ້າໄດ້ເງິນປະມານ 40,000 ໂດລາ ຈະຊ່ວຍໂຮງຮຽນໄດ້ໜຶ່ງຫຼັງ. ນັບແຕ່ເລີ່ມຕົ້ນຈົນຮອດປັດຈຸບັນ, ໂຄງການນີ້ໄດ້ສົ່ງໂຕະໃຫ້ນັກຮຽນ 385,000 ໂຕະແລ້ວ. ລູກສິດມາລາວີດີອົກດີໃຈທີ່ໄດ້ໂຕະ, ເພາະຈະບໍ່ໄດ້ນັ່ງພື້ນດິນອີກຕໍ່ໄປ. ທຸກເທື່ອທີ່ລົດທຣັກເອົາໂຕະມາສົ່ງໃຫ້ໂຮງຮຽນ, ພວກລູກສິດກໍພາກັນແລ່ນອອກມາ ຍົກເອົາໂຕະເຂົ້າໄປໃນຫ້ອງຮຽນເອງ, ແລ້ວກໍພາກັນຮ້ອງເພງຂອບໃຈຜູ້ໃຫ້. ນີ້ເປັນຮູບພາບຊື່ນຊົມ. ນອກຈາກຊ່ວຍເລື່ອງໂຕະແລ້ວ, ອົງການນີ້ກໍຈັດທຶນໄວ້ໃຫ້ນັກຮຽນຜູ້ຍິງທີ່ຮຽນດີ ໃຫ້ໄດ້ເຂົ້າຮຽນຂັ້ນມັດທະຍົມອີກ. ຂັ້ນມັດທະຍົມມີກຳນົດ 4 ປີ. ການບໍລິຈາກກໍບອກແຈ້ງວ່າ ຖ້າບໍລິຈາກ 240 ໂດລາ ຈະຊ່ວຍຄ່າຮຽນ 1 ປີໃຫ້ນັກຮຽນໜຶ່ງຄົນ. ຖ້າຊ່ວຍ 2 ປີ ເປັນ 480 ໂດລາ. ຖ້າຊ່ວຍ 3 ປີ ເປັນ 720 ໂດລາ. ຖ້າຊ່ວຍ 4 ປີ ເປັນ 960 ໂດລາ. ແປວ່າ ເງິນປະມານ 1,000 ໂດລາ ໄດ້ຊ່ວຍນັກຮຽນຜູ້ຍິງຜູ້ໜຶ່ງ ໃຫ້ຮຽນຈົບຂັ້ນມັດທະຍົມໄດ້. ຍ້ອນແຈ້ງຂາວ ແລະ ລະອຽດດັ່ງນີ້, ກໍມີຄົນບໍລິຈາກໃຫ້ອົງການນີ້ຫຼວງຫຼາຍ. ເມື່ອມີທຶນການສຶກສາຊ່ວຍດັ່ງນີ້, ກໍມີນັກຮຽນຜູ້ຍິງໄດ້ຮຽນຈົບຂັ້ນມັດທະຍົມ ແລ້ວໄປເຂົ້າຮຽນຂັ້ນມະຫາວິທະຍາໄລ. ທຸກມື້ນີ້ອົງການນີ້ກໍຍັງຊ່ວຍອັນອື່ນເພີ່ມອີກ, ຕົວຢ່າງ ຊ່ວຍປຶ້ມສໍ, ເກີບຖື ແລະ ອື່ນໆ. ລູກສິດມາລາວີຂອບໃຈໂຄງການນີ້, ປະຊາຊົນມາລາວີຂອບໃຈໂຄງການນີ້, ທາງການມາລາວີຂອບໃຈໂຄງການນີ້. ເປັນບົດບາດດີງາມທີ່ເອີ້ນວ່າ ວິນວິນ. ນີ້ແມ່ນພາສາອັງກິດ, ແປເປັນພາສາລາວແມ່ນໄດ້ໄດ້, ຄືຜູ້ໃຫ້ກໍດີໃຈໃຫ້, ຜູ້ຮັບກໍດີໃຈເອົາ, ທັງຮູ້ບຸນຄຸນອີກ. ສຳຄັນສຸດແມ່ນເຮັດໃຫ້ນັກຮຽນມາລາວີມີກຳລັງໃຈແຂ່ງກັນຮຽນໜັງສືເພື່ອສ້າງອະນາຄົດຂອງໂຕເອງ. ເມື່ອໄດ້ຍິນເລື່ອງເຍົາວະຊົນມາລາວີແລ້ວ, ກໍມີລາວນອກຫຼາຍຄົນປວດຈ້າວໆ ຢາກໄປຊ່ວຍເຍົາວະຊົນລາວໃຫ້ມີການສຶກສາ. ມີຜູ້ໜຶ່ງເວົ້າວ່າ, ບັນຫາການສຶກສາຢູ່ເມືອງລາວແກ້ໄດ້, ບໍ່ຈຳເປັນຕ້ອງຂໍການຊ່ວຍເຫຼືອຈາກຕ່າງປະເທດດ້ວຍຊ້ຳ. ສິ່ງທີ່ຕ້ອງການກໍມີແຕ່ທຶນ. ຖ້າພວກເຮົາຫຼາຍຄົນມາອອກເງິນຊ່ວຍກັນ, ກໍຄິດວ່າຈະເປັນໄປໄດ້ ແລະ ຈະໄດ້ທຶນສົ່ງໄປໃຫ້ເມືອງລາວ. ແຕ່ກໍມີສຽງໜຶ່ງເວົ້າວ່າ, ເປັນຄວາມຄິດດີ, ແຕ່ເຮັດບໍ່ໄດ້. ແລ້ວຜູ້ນີ້ກໍອະທິບາຍວ່າ, ຢູ່ມາລາວີ, ເງິນ 40,000 ໂດລາຈະໄດ້ໂຕະໃຫ້ໂຮງຮຽນໜຶ່ງຫຼັງ. ສ່ວນເມືອງລາວ, ເງິນ 40,000 ໂດລາໄດ້ແຕ່ຄ່ານ້ຳຮ້ອນນ້ຳຊາ, ຄ່ານ້ຳອ້ອຍນ້ຳຫວານ ໃຫ້ຂັ້ນຕ່ຳສຸດຂຶ້ນໄປຮອດຂັ້ນເທິງເທົ່ານັ້ນ. ນອກນີ້, ຄົນລາວໃນທີ່ຖືກຝຶກແອບໃຫ້ຊັງພວກລາວນອກກໍ No merci, no beaucoup. ນີ້ແມ່ນພາສາຝຣັ່ງປົນອັງກິດ, ແປວ່າບໍ່ມີຂອບໃຈພວກລາວນອກທີ່ໄປຊ່ວຍດ້ວຍຊ້ຳ. ຕອນພວກລາວນອກຍັງມີເງິນຈ່າຍກໍບໍ່ເປັນຫຍັງ, ແຕ່ຖ້າມື້ໃດເງິນໝົດ ກໍຈະຖືກຂໍ້ຫາມາກໍ່ຄວາມວຸ່ນວາຍ, ມາສ້າງຄວາມປັ່ນປ່ວນ, ມາຊື້ຈ້າງຈອບອອຍ, ເພາະມີແຜນຈະປ່ຽນລະບອບການປົກຄອງ, ເລີຍເປັນດັ່ງນັ້ນໄປ. ນີ້ເປັນໜຶ່ງເຫດຜົນທີ່ເວົ້າວ່າເຮັດບໍ່ໄດ້, ເພາະເມືອງລາວມີຜູ້ປົກຄອງສໍ້ໂກງ ແລະ ກິນສິນບົນຫຼາຍໂພດ. ແລ້ວລາວນອກຜູ້ນີ້ກໍເວົ້າຕໍ່ອີກວ່າ, ປັດຈຸບັນການສຶກສາເຮັດໄດ້ສອງແບບ. ແບບໜຶ່ງແມ່ນແບບເກົ່າດັ້ງເດີມ, ຄືປຸກໂຮງຮຽນຂຶ້ນ, ຈັດຄູສອນ ແລ້ວເອີ້ນນັກຮຽນມາເຂົ້າໂຮງຮຽນ. ແບບສອງເປັນແບບໃໝ່, ໃຊ້ເທັກໂນໂລຊີ, ບໍ່ມີປຸກໂຮງຮຽນໃຫ້ຫຍຸ້ງຍາກ. ທັງຄູສອນ, ທັງລູກສິດຈະຢູ່ປະເທດໃດກໍໄດ້, ແລ້ວກໍສອນກັນໂດຍຜ່ານອິນເຕີເນັດ. ວິທີໃໝ່ນີ້ພວກປະເທດເສລີໃຊ້ຫຼາຍແລ້ວ ແລະ ໄດ້ຜົນດີອີກ. ແຕ່ການສຶກສາທັງສອງແບບທີ່ເວົ້ານີ້ເຮັດບໍ່ໄດ້ຈັກຢ່າງຢູ່ເມືອງລາວ. ທຳອິດຂໍເວົ້າການສຶກສາແບບເກົ່າເສຍກ່ອນ. ສະໄໝເມືອງລາວຍັງມີເຈົ້າຊີວິດປົກຄອງນັ້ນ, ຖ້າຢາກໄດ້ໂຮງຮຽນ, ພໍ່ບ້ານ ແລະ ລູກບ້ານຈະຕົກລົງກັນວ່າຈະໄປຕັ້ງໂຮງຮຽນຢູ່ໃສ, ແລ້ວກໍພາກັນເຂົ້າປ່າໄປຕັດເອົາຕົ້ນໄມ້ແກ່ອອກມາຕັ້ງໂຮງຮຽນ. ທຸກຄົນຊ່ວຍກັນປຸກໂຮງຮຽນຂຶ້ນ. ມີຜູ້ຕັດ, ຜູ້ເລື່ອຍ, ຜູ້ຖາກ, ຜູ້ຖາງ, ຜູ້ແຕ່ງກິນ ແລະ ຜູ້ອື່ນໆ. ແລ້ວກໍພາກັນເຮັດຈົນໃຫ້ແລ້ວ, ບໍ່ມີຕິດໜີ້ຕິດສິນ. ເມື່ອໄດ້ໂຮງຮຽນແລ້ວ, ລັດຖະບານກໍຈັດຄູສອນ, ຈັດປຶ້ມສໍ, ກະດານ ແລະ ອື່ນໆ ສົ່ງໄປໃຫ້. ເດັກນ້ອຍກໍໄປເຂົ້າໂຮງຮຽນ. ແຕ່ໃນປັດຈຸບັນ, ການສຶກສາແບບເກົ່າແມ່ນເຮັດບໍ່ໄດ້, ເພາະດິນດອນຕອນຫຍ້າ ໂຮມທັງປ່າໄມ້ຂອງເມືອງລາວ, ພັກ ແລະ ລັດໄດ້ເອົາໄປຈຳ, ເອົາໄປສຳປະທານໃຫ້ຄົນຕ່າງຊາດໝົດແລ້ວ. ຄົນລາວເຂົ້າໄປໃກ້ເຂດນີ້ບໍ່ໄດ້, ຂະເຫຍີນວ່າຈະໃຫ້ໄປປຸກໂຮງຮຽນໃສ່. ສ່ວນການສຶກສາແບບໃໝ່ກໍເຮັດບໍ່ໄດ້ອີກ, ເພາະພັກ ແລະ ລັດບໍ່ມັກໃຫ້ຄົນລາວໃຊ້ອິນເຕີເນັດ. ສະຫຼຸບແລ້ວ, ເລື່ອງພວກລາວນອກຢາກໄປຊ່ວຍການສຶກສາຢູ່ເມືອງລາວ ແມ່ນເຮັດບໍ່ໄດ້, ເພາະພັກ ແລະ ລັດຕັນທາງໝົດແລ້ວ. ແລ້ວກໍມີຄົນລາວໃນຫຼາຍຄົນບອກວ່າ ຢ່າໄປກ່ຽວກັບພັກ ແລະ ລັດ, ໃຫ້ເອົາເງິນສົ່ງມາໃຫ້ພວກນັກຮຽນໂດຍກົງໂລດ, ງ່າຍກວ່າ. ເວົ້າແທ້ໆ, ວິທີນີ້ພວກລາວນອກເຮັດມາແລ້ວ, ຄືສົ່ງເງິນໄປໃຫ້ລູກຫຼານ, ໄປໃຫ້ພີ່ນ້ອງປ້ອງປາຍທີ່ຂໍມາ. ແຕ່ວິທີນີ້ບໍ່ໄດ້ຜົນ. ເງິນທີ່ຝາກໄປໃຫ້ສຳລັບການສຶກສາ ໄດ້ຖືກເອົາໄປໃຊ້ເລື່ອງອື່ນ, ແບບເຂົ້າຈີ່ຕົກມືລີງ. ນອກນີ້ກໍມັກເກີດຜິດຖຽງກັນຂຶ້ນ. ອີກຢ່າງ, ວິທີນີ້ກໍມີແຕ່ເຮັດໃຫ້ຜູ້ທີ່ບໍ່ມີພີ່ນ້ອງຝາກເງິນໃຫ້ ຮູ້ສຶກຕ່ຳຕ້ອຍ ແລະ ເສຍກຳລັງໃຈ. ເຮັດໃຫ້ຄຶດຢາກເຮັດແຕ່ສິ່ງບໍ່ດີ ເຊັ່ນ ຂາຍເນື້ອຂາຍໂຕ, ຂາຍຢາບ້າ ແລະ ອື່ນໆ ເພາະຢາກມີເງິນຄືຄົນອື່ນ. ວິທີນີ້ຖ້າເວົ້າສ່ວນລວມແລ້ວ ຖືວ່າໃຊ້ການບໍ່ໄດ້. ທ່ານຜູ້ຊົມ, ມີລາວນອກຜູ້ໜຶ່ງບອກວ່າ ເພິ່ນຢາກຝາກຄວາມຄິດເຫັນສ່ວນຕົວໄປຫາຄົນລາວໃນ. ເພິ່ນໄດ້ເວົ້າດັ່ງນີ້, ພວກລາວນອກຫວັງດີຢາກໄປຊ່ອຍເຍົາວະຊົນລາວໃຫ້ມີຄວາມຮູ້, ໃຫ້ມີການສຶກສາທຽມເທົ່າຄົນຊາດອື່ນ. ການທີ່ຢາກຊ່ວຍກໍເປັນຍ້ອນອີ່ດູຕົນສົງສານ ແລະ ຮັກແພງຄົນລາວຄືກັນ. ການຊ່ອຍນີ້ກໍຊ່ອຍລ້າໆ, ບໍ່ມີຂໍ້ຜູກມັດ, ບໍ່ໄດ້ຕ້ອງການອັນໃດຕອບແທນ. ພວກລາວນອກຢູ່ອາເມລິກາມີວຽກເຮັດງານທຳ, ແຕ່ລະເດືອນກໍມີລາຍໄດ້ເປັນເລກສີ່ໂຕ ຫຼື ຫ້າໂຕຢູ່ແລ້ວ. ອີກຢ່າງ, ຖ້າພວກລາວນອກບໍ່ເຮັດວຽກຢູ່ອາເມລິກາ, ຈະເອົາເງິນຈາກໃສໄປຊ່ວຍລາວໃນໄດ້? ຖືກແລ້ວ, ເງິນທີ່ຈະໄປຊ່ວຍນີ້ເປັນເງິນສ່ວນຕົວຂອງພວກລາວນອກ, ບໍ່ແມ່ນເງິນໝູ, ເງິນໝາ ຄືດັ່ງຄົນລາວໃນດ່າຢູ່ອິນເຕີເນັດ. ລາວໃນເຄີຍຄິດແດ່ບໍ່ວ່າ ຖ້າພວກລາວນອກເປັນໝູເປັນໝາ ຈະບໍ່ຄິດເອົາເງິນສ່ວນຕົວໄປຊ່ວຍຄົນລາວໃນ? ຢ່າຄິດອະກຸສົນ. ຖ້າລາວໃນເປັນຄົນຂີ້ຕົວະ, ຂີ້ຕົ້ມ, ຂີ້ສໍ້, ຂີ້ໂກງ, ກໍຢ່າຄິດວ່າພວກລາວນອກຈະເປັນຄືພວກທ່ານ. ການໄປຊ່ວຍນີ້ກໍມີຫຼັກການ, ຈະມີຍື່ນຄຳຮ້ອງເປັນທາງການ, ມີກົດເກນທີ່ຕ້ອງໄດ້ປະຕິບັດ, ຈະມີຜ່ານທາງການອາເມລິກາ, ຜ່ານອົງການສະຫະປະຊາຊາດຖືກຕ້ອງ ຈຶ່ງຈະຖືກອະນຸຍາດໃຫ້ລົງມືເຮັດໄດ້. ບໍ່ມີລັບລົມຄົມໃນ, ບໍ່ມີອ່ຽວພິເສດແກ່ຜູ້ໃດ. ອີກຢ່າງກໍໃຫ້ຮູ້ອີກວ່າ ຖ້າຄົນລາວໃນບໍ່ຕ້ອງການໃຫ້ພວກລາວນອກໄປຊ່ອຍ ກໍບໍ່ເປັນຫຍັງ. ພວກລາວນອກກໍມີແຕ່ໄປຊ່ວຍຄົນປະເທດອື່ນທີ່ຕ້ອງການການຊ່ວຍເຫຼືອ, ຫຼືບໍ່ກໍເອົາເງິນນັ້ນໄວ້ໃຊ້ໃຫ້ໂຕເອງເທົ່ານັ້ນ. ກ່ອນຈາກກັນ ກໍມາຕອບຄຳຖາມທີ່ຖາມວ່າ ເປັນຫຍັງພັກ ແລະ ລັດຈຶ່ງບໍ່ສົ່ງເສີມໃຫ້ຄົນລາວມີຄວາມຮູ້, ມີການສຶກສາ? ມີຫຼາຍສຽງຕອບວ່າ ພັກ ແລະ ລັດບໍ່ແມ່ນຄົນລາວ, ແຕ່ເປັນແກວ ປອມໂຕເປັນຄົນລາວ, ປາກພາສາລາວ. ເຫດໃດຈະມາສົ່ງເສີມຄົນລາວໃຫ້ມີການສຶກສາ? ພັກ ແລະ ລັດຕ້ອງການຢາກໃຫ້ຄົນລາວໂງ່ຢູ່ຕະຫຼອດ ຈຶ່ງຈະຄຸມໄດ້. ນອກນີ້ພັກ ແລະ ລັດກໍເຮັດທຸກວິທີບໍ່ໃຫ້ຄົນລາວໃນ ແລະ ຄົນລາວນອກເຂົ້າກັນໄດ້ເດັດຂາດ. ເມື່ອຮູ້ວ່າພັກ ແລະ ລັດເປັນດັ່ງນີ້ມາໄດ້ 50 ປີແລ້ວ, ຄົນລາວເຮົາຈະເຮັດແນວໃດ? ມີຜູ້ໜຶ່ງຕອບວ່າ ອົດຕໍ່ໄປ. ແຕ່ກໍມີອີກຜູ້ໜຶ່ງເວົ້າວ່າ ຖ້າພັກ ແລະ ລັດບໍ່ຍອມປ່ຽນ, ເປັນຫຍັງຄົນລາວເຮົາຈຶ່ງບໍ່ປ່ຽນໂຕເອງ? ຢ່າລືມ, ເມືອງລາວເປັນຂອງຄົນລາວທຸກຄົນ. ຖ້າທຸກຄົນຊ່ວຍກັນ, ມັນຕ້ອງມີທາງອອກ. ທ່ານຜູ້ຊົມ, ມີຫຼາຍຄົນອອກຄຳເຫັນ. ແຕ່ລະຄຳເຫັນກໍເປັນປະໂຫຍດ ແລະ ສ້າງສັນ. ແຕ່ໜ້າເສຍດາຍ, ເວລາຂອງລາຍການມື້ນີ້ໄດ້ໝົດແລ້ວ. ລາວ PPF ຈະເອົາຄຳເຫັນເຫຼົ່ານີ້ສະເໜີໃນໂອກາດໜ້າ. ສຳລັບມື້ນີ້ກໍຂໍຂອບໃຈທຸກຄົນທີ່ຕັ້ງໃຈຟັງຈົນຈົບ. ຂ້າພະເຈົ້າ ສີໃບ ສົນທະນີ ໂຄສົກ ຂໍອຳລາທ່ານຜູ້ຊົມທຸກຄົນທຸກເພດທຸກໄວ, ບໍ່ວ່າຈະຢູ່ແຫ່ງຫົນໃດໃນໂລກ. ພົບກັນໃໝ່ໃນຕອນຕໍ່ໄປ. ລາກ່ອນ, au revoir et goodbye.